ທັກທາຍສະບາຍດີພີ່ນ້ອງຄືເກົ່າ ໄດ້ເວລາອອກໄປທຳການທຳງານແລ້ວພີ່ນ້ອງເອີຍ ເລາະຮົ້ວເລາະສວນຄືເກົ່າ. ຕິດຕາມເບິ່ງກັນໄປເລື້ອຍໆ ພີ່ນ້ອງເອີຍ ໝາກທຸລຽນກໍຈັກຊິຫຼາຍບໍ່ຫຼາຍແຫຼະ ເບິ່ງໄປຕາມຄລິບນີ້ແຫຼະເນາະ. ຫາເລາະຊອຍຂະແໜງພີ່ນ້ອງເອີຍ ງານປະຈຳວັນຂອງເຮົາ ເຮັດໄປເລາະໄປ ຖ່າຍຄລິບໄປນຳຈັ່ງຊີ້ແຫຼະເນາະ. ຈັ່ງໃດກໍຝາກທຸກຄົນຕິດຕາມແດ່ເດີ ເພາະວ່າຫາກໍລອງເຮັດຄລິບພີ່ນ້ອງເອີຍ ໝາກທຸລຽນເຮົາກຳລັງສ່ຳໄຂ່ໄກ່ໄຂ່ເປັດນີ້ແຫຼະເນາະ. ຜູ້ຢູ່ທາງບ້ານກໍຢາກແຮງ ກໍອົດໃຈລໍພີ່ນ້ອງເອີຍເນາະ ກ່ຽວເຂົ້າແລ້ວພຸ້ນແຫຼະ ຊິໄດ້ກິນກໍໄດ້. ຫາຊອຍກັນອອກຂະແໜງໄປນຳພີ່ນ້ອງເອີຍ ຖ່າຍບັນຍາກາດໃນສວນເຮົາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ຖ່າຍຄລິບໄປນຳ ພໍໃຫ້ພີ່ນ້ອງໄດ້ເຫັນນຳກັນ. ເມື່ອຍກໍນັ່ງເຊົາພີ່ນ້ອງເອີຍ ເຮັດໄປເລື້ອຍໆເນາະ ແບບບໍ່ວ່າບໍ່ກົດດັນຕົວເອງ ເລາະໄປນຳ ຖ່າຍຮູບໄປນຳ ທຳງານໄປນຳພີ່ນ້ອງເອີຍ. ຊີວິດປະຈຳວັນແຕ່ລະມື້ກໍສ່ຳນີ້ແຫຼະ. ທຸລຽນກໍມີຫຼາຍລຸ້ນພີ່ນ້ອງເອີຍ ລຸ້ນນ້ອຍລຸ້ນໃຫຍ່ເນາະ ເພາະວ່າມັນເປັນບໍ່ພ້ອມກັນຫັ້ນນາ. ລຸ້ນນີ້ກໍຊິມີຢູ່ເຈັດແປດລູກພຸ້ນແຫຼະພີ່ນ້ອງເອີຍ ຖືວ່າໃຫຍ່ສ່ຳກັນເບິດ. ຕັດມາພາບນີ້ກໍເກັບໝາກສີດາຂຶ້ນມາກິນແລ້ວພີ່ນ້ອງເອີຍ ຕອນນີ້ກໍຮ້ອນແຮງເນາະ ເປັນເວລາ